ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ເປີດພາບມາກໍຊິເຫັນຢູ່ເຮືອນຢູ່ຊານ. ສະບາຍດີປ້າລຸງ ລູກ ໄປຈ້າ ປ້າລຸງຄ່ະ ປ້າລຸງ. ມື້ນີ້ເຮົາກໍຊິມາແພັກຂອງເນາະພີ່ນ້ອງ ແພັກຂອງເປັນຂະໜົມເອວເຊ ແລ້ວກໍນົມແລັກຕາຊອຍເນາະ ແລ້ວກໍມີດິນສໍ ຫຼືວ່າສໍສີທີ່ໄວ້ນ້ອງໆ ເວລາເພິ່ນວາດຮູບນະ ວາດຮູບເພິ່ນຊິໄດ້ລະບາຍນະ. ສຽງດັງແດ່ກໍຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ກ່ອນອື່ນກໍຂໍຂອບບຸນຂອບຄຸນລຸງຫົງຄຳຜູ້ເກົ່າຜູ້ເດີມເນາະ ທີ່ເພິ່ນໃຫ້ເຮົາຕາງໜ້າເປັນສະພານບຸນໃຫ້ເນາະພີ່ນ້ອງ ຫຼືໃຫ້ເຮົາເປັນສະພານບຸນໃຫ້ຫັ້ນແຫຼະ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ກໍຢ່າໃຫ້ມີເດີ. ຈຳນວນເງິນທີ່ເຮົາຊື້ບັດນີ້ 5,568,000 ເນາະ ແລ້ວກໍຊື້ອັນຖົງມາແພັກອີກ ພໍດີເປັນ 5,600,000 ເນາະພີ່ນ້ອງ ຊື້ຖົງມາແພັກນີ້ເນາະ ທັງໝົດທັງສິ້ນເລີຍເນາະ ກໍເຫຼືອເງິນຢູ່ 300,000. ບັດນີ້ 300,000 ນີ້ກໍຊິໃຫ້ພໍ່ນ້ອງຜູ້ຊາຍເພິ່ນໄປຊື້ຂະໜົມເຂົ້າຕົ້ມໄປໃຫ້ອັນ ພຸ້ນແຫຼະ ທາງທີ່ເພິ່ນໃຫ້ແບ່ງເງິນໃຫ້ເຂົາເຈົ້າພຸ້ນແຫຼະເນາະພີ່ນ້ອງ ໃຫ້ເອື້ອຍຜູ້ເພິ່ນຖືກອັນ ຄອບຄົວເພິ່ນໄລ່ໜີອອກຈາກເຮືອນຫັ້ນເນາະ. ໄປ ເວົ້າຫຼາຍຍາຍຫ່າງ ບັດນີ້ເຮົາກໍຈະມາແພັກເຄື່ອງແພັກຂອງກັນເລີຍເນາະພີ່ນ້ອງ. ອັນດິນສໍນີ້ຈະໄດ້ຢູ່ຜູ້ລະໜຶ່ງຊຸດເນາະ ໜຶ່ງຊຸດກໍມັນຈະມີ 12 ສີເນາະພີ່ນ້ອງເນາະ 12 ສີ ມັນຈະມີອັນລຶບແດ່ ແລ້ວກໍຊິມີກົບແດ່ ກົບເຫຼົ່າດິນສໍພີ່ນ້ອງ. ຕອນນີ້ເດັກໆກໍຈະແມ່ນຊຸກຊົນແຮງອີ່ຫຼີ. ໄປ ບໍ່ເວົ້າຫຼາຍຍາຍຫ່າງ ໄປແພັກຂອງກັນເລີຍ. ຖ້າເຮົາບໍ່ແພັກນີ້ ເປັນຫຍັງຈຶ່ງແພັກນີ້ເນາະ? ຖ້າເຮົາບໍ່ແພັກນີ້ ເວລາມັນໄປແລ້ວ ມັນສະໂລນວຸ່ນວາຍ ຈັບໃສ່ຖົງ. ອັນນີ້ໃຄແດ່ ເຮົາຈັບໃສ່ຖົງຮຽບຮ້ອຍພີ່ນ້ອງ. ແຕ່ວ່າພວກຂະໜົມ ພວກນົມນີ້ ເຮົາຈະໃສ່ໃຫ້ມັນກາຍ 60 ຊຸດໄປເລີຍເນາະ 65 ຫຼືວ່າ ແລ້ວແຕ່ວ່າຊິໃສ່ໄດ້ຈັກຊຸດພີ່ນ້ອງເອີຍ. ນົມກໍຈະໃຫ້ຜູ້ລະສາມ. ຕອນນີ້ເຮົາກໍຈະມາແພັກຂອງເນາະ. ຫອມແມ່ດຸ. ແກະ ເອົາມີດມາແກະໂລດ. ອັນນີ້ຫາເອົາໄປຄືເກົ່າເດີ ກ່ອງນີ້ ເພາະວ່າເຮົາແພັກແລ້ວ ເຮົາຈະໃສ່ກ່ອງກັບຄືນເຂົ້າໄປ ມັນຈັ່ງຄົນບໍ່ລຳບາກໃນເວລາເຮົາໄປ. ຊ່ວງນີ້ກໍຝົນຕົກພີ່ນ້ອງເອີຍ ຕົກກະດຽກຕົກກະດໍ້. ສາວພອນເນາະ ສາວພອນໃຫ້ເພິ່ນມາແພັກຊ່ອຍ ສ່ວນອັນສາວແພນຍັງມື້ອື່ນພຸ້ນລະ ເພິ່ນຈະໄປແຈກຊ່ອຍ ກໍຫາໝູ່ໄປແຈກຊ່ອຍນຳເນາະ. ກໍຊິໃຫ້ເພິ່ນຢູ່ເຂົ້າກິນນ້ຳກິນໃນຫັ້ນແຫຼະພີ່ນ້ອງເອີຍ. ໄປເອົານົມຕົວເອງຢູ່ຕູ້ໄປ ຂອງເຂົາເຈົ້າເດ້ນີ້ລູກ. ນົມຫວານກິນບໍ່ໄດ້ອັນນີ້ນະ. ຢ່າເຮັດພອຍ ແກັດອັນນີ້ຫາບໍ່ໄດ້ເອົາໄປ ແກັດຕົວນີ້ນະ ແບບວ່າມັນເປັນແກັດນ້ອຍເດ້ ມັນໃສ່ຫຍັງບໍ່ໄດ້ ເຮົາກໍຈີກເລີຍ. ແກັດໜຶ່ງມັນຊິມີ 36 ກ່ອງເນາະພີ່ນ້ອງ. ຖົງລະສາມກ່ອງ. ແມ່ນ ຖົງລະສາມກ່ອງ. ໂອ້ຍ ຢ່າລູກຢ່າ. ໂອ້ຍ ຂາ ເອີ ໃສ່ໄປເລີຍ ເອົາທຸກຢ່າງໃສ່ໄປເລີຍເນາະ ຮຽບຮ້ອຍໄປ ມື້ອື່ນຈະໄດ້ໃຫ້ເພິ່ນ. ໂອ້ຍ ສາມກ່ອງອັນນີ້ກິນແບບຈຸກໆເລີຍນີ້ ບາງຄົນ ກ່ອງໜຶ່ງກໍຍັງບໍ່ຢາກເບິດ. ພອຍ ພອຍ ໄປເອົາຖົງມາໃຫ້ແມ່ລູກ. ທັງຂະຫຍະນີ້ເຮົາຈະໄດ້ໄປຈຸ ແພັກໃຫ້ມັນຮຽບຮ້ອຍໄປເນາະນ້ອງເນາະ. ສີນີ້ໃສ່ໄປເລີຍບໍ່ ຫຼືວ່າເອົາມາຫຼາຍໆ? ສີນີ້ຫຼືວ່າຈະແຈກແບບເປັນຊຸດໆໄປເລີຍ ແຈກເປັນຊຸດໆໄປເລີຍເນາະ ບໍ່ຕ້ອງໃສ່ເນາະ ບໍ່ຕ້ອງໃສ່ໃນນີ້. ຂອບໃຈລູກ ຂອບໃຈ ເກັ່ງມາກເລີຍ. ເລີ ອັນຊໍສີເຮົາຈະຮູ້ໄງວ່າອັນນີ້ ເພາະວ່າອັນນີ້ບາງເທື່ອເຮົາກໍຈະໄດ້ແຈກເດັກນ້ອຍ ແຕ່ຖ້າມັນເຫຼືອຈະໄດ້ແຈກເດັກນ້ອຍ ແຕ່ວ່າຂ້າງໆ ມັນຄ້າງໂຄງເດ້. ຍອດ ເບິ່ງຂະໜົມຫ້າອັນນະ ຫ້າອັນ ມັນສາມກ່ອງ ຂະໜົມຫ້າອັນ. ໂອ້ ພີ່ນ້ອງ ກິນແບບຈຸກໆເລີຍ. ອັນນີ້ຄືວ່າຫຼາຍທີ່ສຸດແລ້ວເດ້ ຄືວ່າຫຼາຍທີ່ສຸດແລ້ວ. ປົກກະຕິນະ ກ່ອງໜຶ່ງເນາະ ເອີ ຂະໜົມຜູ້ລະຊິ້ນ ປົກກະຕິນະ ເພິ່ນກໍຈະແຈກວ່າ ອັນນີ້ຄືວ່າຫຼາຍທີ່ສຸດແລ້ວ. ແລ້ວກໍມີໄອ້ຊໍສີ ໂອ້ຍ ເຮົາໄປເອົາມາແລ້ວນີ້ເນາະ ເຮົາໄປເອົາມາແລ້ວ. ໄປແຈກໄປ ໄປ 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 ນີ້ເນາະ ຊໍສີມັນຈະເປັນແບບນີ້ເນາະ ດິນສໍ ຫຼືວ່າຊໍສີມັນຈະມີແບບ 12 ສີ ມັນຈະມີປອກໃຫ້ພ້ອມ ແຖມຢາງລົບພ້ອມ ດິນສໍດຳພ້ອມ ແລ້ວກໍກົບພ້ອມເນາະ. ທັງໝົດ 60 ເນາະ ນີ້ນະ ເອົາແບບຕາມຈຳນວນຄົນ ອັນນີ້ນະ 60. ບໍ່ໄດ້ລູກ ບໍ່ແມ່ນຂອງເຈົ້າ ຂອງເຈົ້າໄປເອົາ ຂອງແມ່ຊື້ໃຫ້ຢູ່ເດ້ ຂອງແມ່ຊື້ໃຫ້ຢູ່ເດ້. ອັນນີ້ຂອງເອື້ອຍໂຮງຮຽນເນາະ. ແຕ່ມີແບບທີ່ຄັນຊິເອົາແຕ່ນົມມັນຈະຫຼາຍໂພດເກີນໄປເນາະ ກໍເລີຍເອົາແບບຊີ້ມາໃຫ້ເພິ່ນເນາະ ມັນຈະພໍດີເດ້ ພໍດີງາມນະ. ແລ້ວຢ່າຢຽບນະ ໄປເອົາໃໝ່ເດ້ ນົມເພິ່ນນະ ເພິ່ນກິນນົມງົວແດງເນາະ ສອງຄົນນີ້ນະ ກິນນົມງົວແດງຄືນົມຈືດນະເນາະ. ນົມຫວານນີ້ເພິ່ນບໍ່ກິນໄດ໋ ນອກຈາກຜູ້ເຖົ້າ. ບໍ່ຫຼິ້ນເດ້ ບໍ່ຫຼິ້ນ ບໍ່ຫຼິ້ນ ບໍ່ຢຽບ ບໍ່ເຮັດ ບໍ່ເຮັດ ຂອງເຂົາເຈົ້າໄດ້ໃຫ້ໄປ ອັນເອົາໄປກະບໍ່ເຫັນຊິຫຼິ້ນບໍ່? ໄປຫຼິ້ນໝາກກະໂລດ ໄປຫຼິ້ນໝາກກະໂລດ ໄວ້ໄປປັ້ນກິນໄວ້. ເສັ້ນບໍ່ມັກເລີຍ ລົງ ລົງ ລົງ. ເອີຍ ເດັກນ້ອຍນີ້ ຮ້ອງໄປເລີຍ ຮ້ອງໄປພຸ້ນ ລູກເຕົ້າເຫຼົ່າກ່ອນໄດ້ ແບບກ່ອງໃຫຍ່ໆ ອີ່ຫຼີໂລເດ້ນີ້ນະ ບົດໃຫຍ່ຊ່ຳນີ້ເນາະ ເປັນກ່ອງຂາດ ເນີ້ຍ ກິນແບບກ່ອງໜຶ່ງກິນບໍ່ເບິດເລີຍ ເທື່ອໜຶ່ງນະ ທຳມະດານົມຕົວນີ້ແຫຼະ ໄປແຫຼະ ມັນເປັນນົມຖົ່ວເຫຼືອງ ບ້ານເຮົາມັນບໍ່ມີເນາະ ແບບຄຸກກີ້ ຄຸກກີ້ແຂງໆ ອັນເປັນແບບລົດນັ້ນລົດນີ້ບໍ່ມີ ມີສ່ວນໃຫຍ່ມີແຕ່ເອລເຊ່ນີ້ແຫຼະ ເອລເຊ່ນີ້ກໍແຊບສຸດແລ້ວ ລະລາຍສຸດແລ້ວ ກິນມັນມັກໃຫຍ່ເດ້ ເດັກໆ ກໍຊິຍິ້ມເປີຍໆ ແລ້ວມື້ອື່ນ ໂອ້ຍ ນົມ ດຽວຕົວນີ້ເອົາກ່ອງໄປ ຕົວນີ້ນະ ຕົວນີ້ເອົາໄວ້ ນົມ ຢູ່ເຊົ້າ ອັນຄົນມັນຍັງບໍ່ກິນງ່າຍໆ ສີເລີຍ ສົມມຸດເຮົາເອົານົມໃຫ້ແລ້ວ ສີເຂົາເລີຍ ນົມແລ້ວສີເຂົາເດ້ ເດ້ ໂອ້ ເຫຼືອ ເຫຼືອເດ້ ໂອ້ ຄົນບໍ່ລົງຮຽນກໍເຫຼືອກັນປະກັນ ຫາສຸດ ຖົງນີ້ກໍແພງແທ້ນີ້ ເບີໃຫຍ່ແພງເນາະ ຖ້າເບີນ້ອຍກວ່ານີ້ ເບີແພງໄດ້ 30 ເບີໃຫຍ່ 50 ຢ່າງເຮົາຊື້ໃນຕິເດ້ ຈັກສູດກັນນະ ເຮັດສອງຄົນເນາະ ຄົນໄປແຈກຈຳໄດ້ ໄປແທນໄປບໍ່ອີກ ຈະໄດ້ເທົ່າໆກັນເບິດເນາະ ລ້ານ ຖ້າເຮົາບໍ່ແພັກກໍຈະມີຜູ້ໜຶ່ງໄດ້ຫຼາຍ ຜູ້ໜຶ່ງໄດ້ໜ້ອຍເນາະ ເຮົາກໍຖືກຈັບໄປເລີຍ ໂອ້ຍ ໝາກຖົງນີ້ເນາະ ຖົງມັນກໍມີ 100 ໃບວະ ມາສໍ່ຫຍັງອີກແລ້ວ ໄປ ໄປ ຜູ້ໄປຫຼິ້ນໝາກກະລຸດ ໄປ ໄປສໍ່ແມ່ວະ ມາສໍ່ແມ່ ມາດຽວນີ້ຫາ ໂອ້ ກິນເຕະໂລດ. ເບິ່ງລູກ ດຽວມັນຊິແຕກເດ້ ສຽງດັງແດ່ເດີນ້ອງເອີຍ ເດັກນ້ອຍ ມັນມີເດັກນ້ອຍກໍເປັນຈັ່ງຊີ້ແຫຼະ ມັນຈະຖືກເດັກນ້ອຍ ເອົາກ່ອງກ່ອນ ຢາກໄດ້ກ່ອງ ເອົາກ່ອງຕົວນີ້ນະ ເອົາ ເອົາອັນໃຫຍ່ ນີ້ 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 ນີ້ລູກນີ້ ຢາກໄດ້ກ່ອງເນາະ ເອົາໄປ ມີລົດກ້ວຍ ລົດໃບເຕີຍເນາະ ລົດຂ້າວ ຝົນມັນຕົກ ຕົກອີ່ຫຼີ ໄປຊື້ນີ້ຍັງຝົນຕົກບໍ່ໃຫ້ເວົ້າເລີຍນີ້ ເອົາໄປ ກ່ອງ ໄດ້ກ່ອງ ອັນເຮືອນຂ້ອຍນີ້ຊ່ຳຊິອັນເຕັມແລ້ວ ເຂົາຢາຍເດັກນ້ອຍນີ້ ເບິດແລ້ວລູກ ເບິດແລ້ວ ພໍແລ້ວ ແມ່ຍັງບໍ່ທັນໄດ້ແກະ ໄດ້ຫາເອົາແກະຕົວນີ້ອອກມາກ່ອງໜຶ່ງ ໄດ້ກ່ອງໄປຫຼິ້ນໜ້າເດ ອອກມາແລ້ວໃຫຍ່ໆ ມາໃຫ້ມັນຫຼິ້ນລູກ ຍາກກັນເດີ ມີຫຼາຍອັນຢູ່ເດີ ອັນເພິ່ນບໍ່ໄດ້ມັກດອກ ພີ່ນ້ອງ ອັນໄປໃສ່ໃນຈີກນົມ ຂະໜົມຈືດ ເພິ່ນກິນຂະໜົມກອບໆ ເພິ່ນກິນຂະໜົມນົມໆ ແຊບໆ ຫວານໆ ຈັ່ງຊີ້ບໍ່ຢາກມັກເດ້ ນ້ອງກໍຫິວອີ່ຫຼີດອກ ຊ່ວງນີ້ບໍ່ຫິວດອກ ກິນຕະຫຼອດ ຄັນພໍ່ມາບໍ່ຫິວໄດ້ ພໍ່ພາໄປຊື້ເອງ ຢູ່ກັບແມ່ ແມ່ພາໄປຊື້ ເອົ້າ ໃສ່ເກີບ ຜູ້ໃສ່ໄປນຳພຸ້ນລູກ. ຕອນນີ້ເຮົາກໍແພັກໄປເລື້ອຍໆເນາະພີ່ນ້ອງເນາະ ຂະໜົມ ມັນຈະມີສອງລົດ ລົດໃບເຕີຍກັບ ຢາກໄດ້ແທ້ກ່ອງນີ້ ອ້າວ ຢ່າມາຢຽບເດີ. ແກະນົມມາແດ່ ກ່ອງໃຫຍ່ແດ່ ແມ່ແພັກຂະໜົມກ່ອນ ເວລາໃຫ້ກໍໃຫ້ເພິ່ນແບບນີ້ ແລ້ວກໍເອົາຊໍຍື່ນໃຫ້ເພິ່ນເນາະ ນີ້ພີ່ນ້ອງ ຊໍສີ່ ຢ່າເອີ້ນດຸຫຼາຍ. ໂອ້ ຖົງໝົດເທົ່ານີ້ບໍ່ຈັກ ບໍ່ວ່າຖົງເປັນຮ້ອຍກໍຊິ. ເອົາລູກເອົາ. ໂຕມີຂະໜົມນະ ຢ່າເອົາໄປຢຽບເດີ. ເອົາແຕ່ໂຕເປົ່າເດີ ໄປເດີ. ພໍດີເລີຍ ກິນນົມກ່ອງໜຶ່ງ ກິນຂະໜົມສອງຊິ້ນ ນົມກ່ອງໜຶ່ງ ກິນຂະໜົມສອງຊິ້ນ. ເອີ ໄປ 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 ຢ່າມາໃກ້ທາງນີ້ໄວ້ ໄປໄກໆ ຢ່າມາຊໍ່ ພຸ້ນໄປຫຼິ້ນຜູ້ໄວ້. ປ້າ ຜູ້ໄປຕົດໃສ່ຜູ້ໄວ້ ຜູ້ໄປຕົດໃສ່ພໍ່ໄວ້. ໂອເຄພີ່ນ້ອງ ຖ້າເບິ່ງຕອນແລ້ວເນາະ ເຮົາຊິພະຍາຍາມແພັກ ເດັກນ້ອຍມັນກວນເດ້ ມັນສຽງດັງເກີນໄປ. ຕອນນີ້ເຮົາກໍແພັກສຳເລັດເສັດສິ້ນລຽບຮ້ອຍເນາະພີ່ນ້ອງ. ເບິ່ງຂະຍົງຂະຫຍະ ເດັກນ້ອຍເອົາໄປຫຼິ້ນກະຈົງກະຈາຍ. ກະຢ່າແລ້ວ ເຮົາກໍໃສ່ລົດໄຖເຮົາ ຫຼືວ່າໃສ່ຕະກ້າເສື້ອຜ້າກໍໄດ້ມື້ອື່ນ. ທັງໝົດນັ້ນນັບເມື່ອກີ້ນີ້ 78 ຊຸດເນາະພີ່ນ້ອງ 78 ຊຸດ ກໍເຫຼືອຢູ່ຂະໜົມຈັກກ່ອງ ເບິ່ງດູພອນຫາ. ສ່ວນນົມນະເຫຼືອກ່ອງສອງກ່ອງ ເອົາໄວ້ໃຫ້ຄົນແພັກກິນຊະ. 10 ບໍ່? ເຫຼືອຂະໜົມ 10 ຂະໜົມທີ່ເຫຼືອນີ້ເຮົາຈະເອົາໄປແຈກຜູ້ເຖົ້ານຳທົ່ງນຳທາງຫັ້ນເດ້. ບາງເທື່ອເພິ່ນເຫັນ ເອີ ໄປໃສນາງ ເອົາໄປແຈກໃຫ້ກິນດີກວ່າຫັ້ນເດ້ ເຮົາກໍຈີກຖົງຍື່ນໃຫ້ເພິ່ນເລີຍ. ແກະ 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 ແຈກເດັກນ້ອຍແຖວເພິ່ນບໍ່ໄດ້ລົງຮຽນນີ້ເນາະ. ຜູ້ເພິ່ນບໍ່ໄດ້ລົງຮຽນກໍມີເດ້ ບາງຄົນກໍນ້ອຍໆ ນີ້ກໍອອກຮຽນຊີ້ນະ. ໄດ້ແຕ່ຂະໜົມເພິ່ນກໍດີໃຈແລ້ວແຫຼະ. ເກັບໃສ່ ເກັບໃສ່. ອັນຂະໜົມນີ້ເນາະ ທຳອິດເຮົາວ່າຊິໃສ່ຫົກເນາະ ສຸດທ້າຍເລີຍໃສ່ 10 ຊິ້ນ 10 ຊິ້ນຕໍ່ຖົງເນາະ ກໍຖືວ່າຫຼາຍເດ້ 10 ຊິ້ນນະ ບໍ່ໄດ້ນ້ອຍເດ້ 10 ຊິ້ນ ມັນກໍຫຼາຍໜຶ່ງເນາະ. ຄັນຊິໃສ່ 20 ຫຼືວ່າໃສ່ ມັນກໍຊິຫຼາຍໂພດນະພີ່ນ້ອງເນາະ. ແບ່ງໃຫ້ໄດ້ກິນຫຼາຍໆຄົນ. ເຖົ້າກໍຢາກ ເອີ ຜູ້ເຖົ້າກໍຢາກໄດ້ຂະໜົມຢູ່ ຜູ້ເຖົ້າມັກ. ເອີ ເອີ ມີແຮງກິນແລ້ວ ເພິ່ນວ່າຊິໄດ້ຜູ້ເຖົ້າ. ສະຫຼຸບແລ້ວໃສ່ 10 ເອີຍ 10 ກໍຍັງເຫຼືອ 10 ກ່ອງ ເຫຼືອ 10 ກ່ອງ ມື້ອື່ນກໍແຈກໃຫ້ຜູ້ເຖົ້າຜູ້ຫຍັງເພິ່ນກິນເດ້. ຫຼາຍເນາະ ຂະໜົມນີ້ເນາະ. ທັງໝົດໄດ້ 78 ຊຸດ ເກີນຈຳນວນນັກຮຽນແລ້ວ ແຕ່ກໍບໍ່ອຶດດອກຄົນຫະ ເດັກນ້ອຍຫະບໍ່ອຶດ ເດັກນ້ອຍບໍ່ລົງຮຽນກໍບໍ່ອຶດ. ຫະ ໃນຕູ້ບໍ່ມີຕິ? ວ່າ ແລ້ວຈັ່ງວ່າບໍ່ມີ. ໄປເບິ່ງນົມໃຫ້ລູກກັນເດີພີ່ນ້ອງ ນົມຈືດ ນົມງົວແດງນະ ຂ້ອຍໃສ່ກິນ. ຕອນນີ້ກໍເກັບໃສ່ຕະກ້າເສື້ອຜ້າຂ້ອຍກ່ອນ ຕະກ້າເສື້ອຜ້າອອກກ່ອນ ໃຫ້ບໍ່? ເອົາອອກຈາກຖັງອັນນີ້ມາໃສ່ກ່ອນ ດຽວຊິເອົາຖັງນີ້ໃສ່ຂະໜົມໃສ່. ຢ່າເຮັດ ຢ່າເຮັດ ບໍ່ຫຼິ້ນ. ເອີ ບໍ່ເຂົ້າ ບໍ່ເຂົ້າ ໄປຖອກອັນໃໝ່ໄວໆ. ເອົາມາ ເອົາມາ. ໜັກແລ້ວ ອັນນີ້ເຮົາໃສ່ແກັດມັນຄືເກົ່າ. ເອີ ແມ່ນຄວາມພໍໃຈຫັ້ນແຫຼະ. ໂອ້ ໜັກເວີຍ. ມັນເຫຼືອມາແຕ່ໃສວ່າສອງອັນອັນນີ້. ອັນນີ້ຖົງຕຽມໄວ້ມື້ອື່ນເນາະ ເຜື່ອມີເດັກນ້ອຍນຳທົ່ງທາງຈະໄດ້ຫຍິບໃສ່ຖົງໃຫ້ເພິ່ນສະບາຍ. ເອົາໄປນ້ຳຖົງໄປ ຢ່າບັງລູກ ຢ່າບັງ. ຢ່າບັງ ໄວ້ໄປຫຼິ້ນໄວ້. ໄປສະຫຼັ້ນຜ້າລ່ວງເດີ. ໄປດຶງນະລູກ ໄປດຶງເດີ ຫິ້ງພະລ່ວງໄດ໋ ຢ່າດຶງເດີ ຫິ້ງພະຊິໂດນໄດ໋. ຄ່ອຍໆ ດຶງແຮງ. ໝົດແລ້ວ. ເຫັນແຕ່ເດັກນ້ອຍເຮືອນອື່ນແລ້ວມັກກິນນົມຫວານ ມັນບໍ່ກິນໄດ້ເດັກນ້ອຍນີ້. ມັນເປັນນົມຈືດ ນົມຈືດກັບລົດທຳມະດາ. ແຕ່ວ່າຫວານໂດດໆ ຊິບໍ່ກິນນະ. ຕະຫຼາດໂດດ ໆ ກ່ອງນ້ອຍໆ ຍັງບໍ່ເບິດ. ລົດອື່ນກິນໄດ້ເບິດ ແຕ່ວ່າຫວານໂດດໆ ນີ້ກິນ. ແລ້ວກໍໃຊ້ກ່ອງນ້ອຍໆ ຜ້າຫົ່ມ ພໍ່ໄຊເອົາໃຫ້ ພໍ່ໄຊລູກ. ເອົາອີ່ຫຼ້າລູກ ຝາກໄວ້ສູ່ອີ່ຫຼ້າ. ມັນລະບໍ່? ມື້ອື່ນພຸ້ນແຫຼະ ຈັ່ງຊິເອົາໄປຖິ້ມ ເອົາໄປຈູດໄຟບາດດຽວ. ໂອເຄເດີພີ່ນ້ອງ ຄລິບນີ້ກໍຂໍຂອບບຸນຂອບຄຸນລຸງຫົງຄຳຫຼາຍໆເດີ ທີ່ເພິ່ນໃຫ້ເຮົາເປັນສະພານບຸນຕາງໜ້າໃຫ້ເພິ່ນເນາະ. ກໍດີໃຈຫຼາຍຫັ້ນແຫຼະ ດີໃຈແທນນ້ອງໆນັກຮຽນ ຫຼືວ່າດີໃຈແທນເດັກໆເນາະ. ມື້ອື່ນນີ້ຊິບໍ່ໄດ້ກິນ ແຕ່ວ່ານ້ອງໆນັກຮຽນໃຜກໍຊິໄດ້ກິນຫຼາຍຢູ່ ເພາະວ່າຂະໜົມມັນຍັງເຫຼືອຢູ່ 10 ແກັກ 10 ກ່ອງເນາະ. ອັນນີ້ສະເພາະນ້ອງໆນັກຮຽນກໍຍັງຊິເຫຼືອນະ. ນັກຮຽນທັງໝົດມີ 60 ຄົນ ແຕ່ອັນນີ້ມັນ 70 ປາຍຊຸດນະ. ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ສູ່ຜູ້ທຸກຄົນທີ່ຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈ. ເບິ່ງ ຈະບໍ່ລືມອັນມາ ເບິ່ງຢ້ານໄມ້ມັນນັ້ນນະ ມັນບໍ່ມີສຽງເດ້ພີ່ນ້ອງ ຢ້ານຖ່າຍຄລິບມາແລ້ວສູນເປົ່າ. ມື້ອື່ນຈະຊິຂົນລົງ ມື້ອື່ນຍົກໄປມັນຊິບໍ່ໄດ້ເດ້ນີ້. ນີ້ພີ່ນ້ອງ ກໍປະມານນີ້ແຫຼະ 78 ຊຸດທັງໝົດຫັ້ນ. ສ່ວນຂະໜົມຂະເໜັມຍັງເຫຼືອຢູ່ 10 ກ່ອງ ພຸ້ນແຫຼະ ແຈກມື້ອື່ນເນາະ. ດີໃຈຫຼາຍໆ ພີ່ນ້ອງເອີຍ ໄດ້ເປັນສະພານບຸນກໍດີໃຈແລ້ວແຫຼະ. ໂອເຄເດີພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບໄວ້ສ່ຳນີ້. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດສັ່ນກະດິ່ງໃຫ້ແດ່ ເພື່ອບໍ່ພາດຄລິບໃໝ່ໆຈາກຊ່ອງເຮົາ. ພົບກັນຄລິບໜ້າ ສຳລັບຄລິບນີ້ກໍສະບາຍດີ ໄປແລ້ວ ບາຍບາຍ.